ໝ່ອງໃດລະ? ໝ່ອງທີ່ດິນນະ ແຫຼະ ທີ່ລາວຊິແບ່ງຂາຍນະ. ໝ່ອງນີ້. ຮະ? ໝ່ອງນີ້ແຫຼະ. ໝ່ອງນີ້ບໍ່? ໂດຍ. ໃສມັນກວ້າງຍາວຢູ່ໃສນະ? ນີ້ແດງ ປະຕູ. ຢູ່ນີ້ ບັດນີ້ຕົງໄປນີ້ບໍ່? ເອີ ຈະລັກໄປເລື້ອຍໆ ລັກ. ຄ້າຍໆວ່າໜ້າທາງນີ້ໃຫ້ສຸດໄປພຸ້ນເລີຍເນາະ. ເອີ. ບໍ່ໄດ້ອັນວ່າປິດກັ້ນຂ້າງໜ້າລະວ່າ? ບໍ່ມີເນາະພໍ່ເນາະ. ອັນນີ້ໃຫ້ທາງອາຈຽງມາເບິ່ງກ່ອນ ອັນນີ້ພີ່ນ້ອງ ແລ້ວກະຈັ່ງນ້ອງຫ້າງວ່າງແລ້ວຈັ່ງມາເບິ່ງນຳກັນອີກເທື່ອໜຶ່ງ. ໂດຍ. ແຕ່ວ່າສຳລັບບໍ່ຊຽງນີ້ມາເຫັນນີ້ກະສຸດແລ້ວ ມັນຕິດທາງເນາະ. ນີ້ບໍ່ ທາງນີ້ບໍ່? ອໍ ສ່ຽວຂຶ້ນໄປພຸ້ນບໍ່? ໂດຍ. ໂອ້ ເອົ້າ ດິນບໍ່ໄດ້ຕົງບໍ່ນີ້ນະ? ບາດນີ້ພີ່ນ້ອງເນາະ ມາຕໍ່ກັນ ຫຼັງຈາກຄລິບທີ່ແລ້ວເຮົາກະໄດ້ໂອ້ລົມ ແລ້ວກະພູດຄຸຍນຳກັນເນາະ ສຳລັບເຄສຂອງທາງນ້ອງຫ້າງ ທາງອາຈຽງເນາະ ເພາະວ່າຫຼາຍຜູ້ຫຼາຍຄົນ ຫຼາຍພີ່ນ້ອງ FC ເຮົາກະຢາກໃຫ້ນ້ອງເພິ່ນມີທີ່ດິນເປັນຂອງຕົວເອງ ເພື່ອອະນາຄົດເນາະ. ຖ້າຢູ່ໝ່ອງເກົ່ານີ້ກະ ມັນກະຄືເຮົາຮູ້ແຫຼະພີ່ນ້ອງເນາະ ມັນບໍ່ມີຫຍັງແນ່ນອນ ແລ້ວກະມັນໝ່ອງສະຖານທີ່ ຟ້າຝົນຕົກມານີ້ນ້ຳຖ້ວມຕະຫຼອດພີ່ນ້ອງເອີຍ ແລະກະອັນຕະລາຍອີກເນາະ ເພາະວ່າລູກນ້ອຍລາວນີ້ພີ່ນ້ອງ ລອບຂ້າງນີ້ມີແຕ່ຫ້ວຍແຕ່ຮ່ອງ ມີແຕ່ໝ່ອງນ້ຳ ຈັ່ງຊີ້ວ່າເນາະ. ເພາະສະນັ້ນກະເອົາ ບາດນີ້ພີ່ນ້ອງເນາະ ທາງບໍ່ຊຽງເປີດພາບມານີ້ ຈະພາພໍ່ແມ່ພີ່ນ້ອງມາຮັບມາຊົມເບິ່ງທີ່ດິນເນາະ ທີ່ດິນທີ່ວ່າທາງອາຈຽງລາວພູດ ລາວຄຸຍວ່າຍັງມີຄົນຂາຍ ມີຢູ່ແປງແລກນີ້ແຫຼະພີ່ນ້ອງເນາະ. ເປັນທີ່ດິນນີ້ຂອງທາງລຸງລາວເນາະພີ່ນ້ອງເນາະ ລຸງແບບລູກພີ່ລູກນ້ອງຫັ້ນແຫຼະພີ່ນ້ອງ ລາວຊິຂາຍເນາະ ແຕ່ວ່າລາຄານີ້ເຮົາບໍ່ຮູ້ເທົ່າໃດ ລະກວ້າງຍາວນີ້ສ່ຳໃດເນາະພີ່ນ້ອງເນາະ. ເອົາ ທາງອາຈຽງກະຍ່າງຂ້າງໜ້າເພິ່ນແຫຼະພີ່ນ້ອງເອີຍ ດຽວເຮົາມາເບິ່ງນຳກັນ ເບິ່ງນຳກັນຄ່າວໆກ່ອນເນາະວ່າໝ່ອງໃດ ສະຖານທີ່ໝ່ອງໃດທີ່ລາວຈະແບ່ງຂາຍໃຫ້ເນາະພີ່ນ້ອງເນາະ. ເອົາ ຫິວເຂົ້າເລີຍພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າຢູ່ທາງບໍ່ຊຽງກັນເນາະ ເພາະວ່າຢາກຄຸຍວຽກງານໂຕນີ້ແຫຼະ ແຈ້ງໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຮູ້ນຳກັນກ່ອນເນາະພີ່ນ້ອງເນາະ ແລ້ວຈັ່ງອອກໄປກິນເຂົ້າກິນນ້ຳ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ປ່ຽນມຸມເນາະພີ່ນ້ອງເອີຍ ຖ້າວ່າໄດ້ທີ່ດິນຢູ່ແຖວນີ້ນີ້ຈະໂອເຄ ເພາະວ່ານ້ຳນີ້ຈະບໍ່ຖ້ວມເນາະ ແລ້ວກະຕິດທາງດີນະພີ່ນ້ອງເອີຍເນາະ. ໄປ ດຽວເຮົາໄປເບິ່ງນຳກັນພີ່ນ້ອງເອີຍເນາະ ພຸ້ນລະທາງອາຈຽງເນາະ. ໂອ້ ຍັງນີ້ຊິຊົນຂ້ອຍແທ້ນີ້ ໂອ້ຍ ໂອ້ ດີໆ ນີ້ເນາະ ຫວຽດພີ່ນ້ອງເອີຍເນາະ. ອໍ ມີຫຍັງນີ້ ລົມພັດອອກບໍ່ນີ້ ບໍ່ລະ. ເອົາ ສະບາຍດີ ໂດຍ ທາງນ້ອງຫ້າງນີ້ເບິ່ງທາງນ້ອງພະລັກເນາະ ວ່ານ້ອງພະລັກນອນ. ເອົາເນາະ ອັນນີ້ທາງລຸງເຈົ້າບໍ່? ໂດຍ. ໂດຍ ອັນສະບາຍດີລຸງເດີ. ໂດຍ ບ້ານສວນເນາະ. ໃສໝ່ອງໃດລະ ໝ່ອງທີ່ດິນນະ ແຫຼະ ທີ່ລາວຊິແບ່ງຂາຍນະ? ໝ່ອງນີ້. ຮະ? ໝ່ອງນີ້ແຫຼະ. ໝ່ອງນີ້ບໍ່? ໂດຍ. ໃສມັນກວ້າງຍາວຢູ່ໃສນະ? ນີ້ແດນ. ໃຫ້ລາວຍ່າງພາເລາະເບິ່ງຢູ່ຫັ້ນ. ນີ້ ໄປ ຍ່າງເລາະເບິ່ງກ່ອນ ແລ້ວກະຊີ້ຈຸດ ຊີ້ຈຸດຫັ້ນນະ. ໃສ ຢູ່ນີ້ບໍ່ພໍ່ຕູ້? ເອົາລະ ມາພີ້ກ່ອນ ເອົາຈັບນີ້ໃຫ້ບໍ່ຊຽງ ແລ້ວກະຍ່າງຕາມ. ອັນຢູ່ນີ້ບໍ່ພໍ່ຕູ້? ຢູ່ນີ້ ບາດນີ້ຕົງໄປນີ້ບໍ່? ເອີ ຈະລັກໄປເລື້ອຍໆ ລັກ. ຄ້າຍໆວ່າໜ້າທາງນີ້ໃຫ້ສຸດໄປພຸ້ນເລີຍເນາະ. ເອີ. ບໍ່ໄດ້ອັນວ່າປິດກັ້ນຂ້າງໜ້າລະວ່າ? ບໍ່ມີເນາະພໍ່ເນາະ. ບາດນີ້ຍາວໄດ້ສະຮອດໃສນີ້ ຍາວ? ເຮີ້ຍ ບໍ່ແມ່ນ ກວ້າງຮອດປະມານ ກວ້າງຮອດເສົາເຮືອນຫັ້ນ. ກວ້າງນະປະມານ ໝູນໆກ້ອງໄປເບິ່ງນັ້ນລະ ປະມານເສົາເຮືອນຫັ້ນເນາະ. ເອີ. ອໍ ແຕ່ວ່າໄດ້ຍາວເນາະ. ອັນນີ້ເດ້ສະ ເຮືອນໃຜອັນນີ້ ຫ້າງນີ້ ຈະເຮັດເຮືອນຄົວກໍບໍ່ໄດ້ ບໍ່ໄດ້ມ້າງກໍເຮືອນອັນນີ້ ຢ່າແຫຼະ ເພາະເຮືອນຕົວນີ້ກໍຍັງມ້າງ. ໂດຍ ເອົາຍ່າງມາພີ້ກ່ອນກໍໄດ້. ອໍ ນີ້ວ່າເຮືອນຄົວເຈົ້ານີ້ເນາະ. ຄົວແຕ່ເກົ່າມັນຊະລຸເລີຍ. ໂອ້ ອັນນີ້ ຫົວໂພນບັກໃຫຍ່ຕົວນີ້ ມັນຢາກຮອດຕາລາງເຮືອນນີ້ແຫຼະ ຕົວນີ້ ແລ້ວຂຸດເຂົາເຜົາ ໃສ່ໄຟໃຫ້ມັນຕາຍ. ອັນນີ້ແມ່ນຫຍັງກໍຢູ່ໃນນີ້ນະ? ຊິມີຫຍັງ ຫົວໂພນບັກໃຫຍ່ນີ້ ມັນຂຶ້ນຄູ່ປີ ຫົວໂພນຕົວນີ້. ອໍ ໂພນຊັ້ນບໍ່? ບໍ່ລະ? ໂດຍ. ໂພນຂີ້ ໂພນປວກ ໂພນຫຍັງຫັ້ນບໍ່? ໂພນປວກ. ໂດຍ ໂພນປວກ. ມັນຂຶ້ນຮອດເສົາເຮືອນນີ້ ຮອດ. ອັນລູກຫຼ້າ ພາກັນເມືອລູກ ບໍ່ມີຫຍັງລູກເດີ. ພາກັນເມືອລູກຫຼ້າ. ອໍ ມັນເປັນໂພນເນາະ. ເອີ ເປັນໂພນ. ເຈົ້າກໍເລີຍເຜົາເລີຍບາດນີ້. ເຜົານີ້ຕາຍເລີຍນີ້. ບໍ່ຂຶ້ນ. ເອີ ໂດຍ ອັນທີ່ດິນນີ້ນະ ເປັນດິນຂອງເຈົ້າບໍ່ ພໍ່ຕູ້? ເອີ ດິນຂອງຂ້ອຍນີ້. ຕອນນີ້ເຈົ້າຢູ່ນຳໃຜຊະ ຕອນນີ້ນະ? ໄປຢູ່ນຳ ລູກ ລູກບໍ່? ລູກເປັນຄົນດູແລບໍ່? ລູກຍັງບໍ່ໄດ້ເມຍ ລູກ. ເອົ້າ ລູກຍັງບໍ່ໄດ້ເມຍ? ເອົາເມຍປະແລ້ວເມຍ. ເອີ ອັນວ່າ ບັດນີ້ອັນວ່າ ເຈົ້ານະຢູ່ກັບລູກສອງຄົນຊັ້ນບໍ່ ຢູ່ນີ້ນະ? ເອີ ເຮືອນຫຼັງນີ້ນະ? ບໍ່ ຢູ່ນີ້ຜູ້ດຽວ ຢູ່ນີ້ຜູ້ດຽວ ພໍ່ກັບລູກໂລດຢູ່ນີ້. ພໍ່ກໍເປັນພໍ່ໝ້າຍ ແມ່ກໍຕາຍແລ້ວ. ອໍ ເຈົ້າກໍ ໂອ້ ເປັນພໍ່ຮ້າງພໍ່ໝ້າຍເນາະ. ພໍ່ໝ້າຍ 2 ປີນີ້ແຫຼະ. ບັດນີ້ເຈົ້າກໍເລີຍມີຈຸດປະສົງວ່າ ທີ່ດິນນີ້ເຈົ້າຢາກຂາຍ ໃຫ້ລູກໃຫ້ຫຼານ. ອໍ ໂດຍ ເພາະວ່າອັນນີ້ແຫຼະ ເຮົາຢາກໃຫ້ທາງອາຈຽງກັບ ຄັນຊິເວົ້າກໍລູກຫຼານເຈົ້າຫັ້ນແຫຼະ ນີ້ກໍເນາະ. ລູກຫຼານ. ເພາະວ່າຢູ່ຫັ້ນນະມັນມີນ້ຳຖ້ວມ ແລ້ວຍັງຢູ່ບໍ່ໄດ້ຫັ້ນນະ ຢ້ານມັນກໍບໍ່ປອດໄພແດ່ ຄັນວ່າຢູ່ເທິງພີ້ມັນບໍ່ມີນ້ຳເນາະ. ບໍ່ມີ. ປະມານຍາວນີ້ ຍາວໄດ້ຢູ່ ແຕ່ກວ້າງນີ້ກໍຊິປະມານເຮືອນຫັ້ນເນາະ. ໄດ້ຢູ່ປະມານ ໂອ້ ຊິວ່າ 10 ພຸ້ນບໍ່ຈັກພີ່ນ້ອງເນາະ ບໍ່ 10 ກໍ 9 ແມັດແຫຼະເນາະ. ສ່ຳ 9 ແມັດ. ອັນນີ້ກວ່າ 9 ແມັດ. ຄັນຊິເວົ້າກໍໜ້າລົງໄປນີ້ແມ່ນຂາຕັດລົງໄປຊີ້ເລີຍເນາະ. ໂອ້ ໜ້າທາງນີ້ງາມເດ້ພີ່ນ້ອງ ນີ້ທາງດ່ວນເດ້ນີ້ ນີ້ລົດແລ່ນຢູ່ນີ້ ຖົມດິນນີ້ ສະບາຍເດ້ນີ້. ໂອ້ ໂດຍ ໄປຍ່າງໄປເບິ່ງທາງນັ້ນກ່ອນ ນັ້ນຈັ່ງໃດເນາະ. ກົກໝາກຫຸ່ງກໍຄື ໂອ້ຍ ງາມດິນນີ້ເນາະ. ສຸດຮອດໃສກໍພໍ່? ຮອດນີ້ ຮອດຫຼັກຮົ້ວຫັ້ນບໍ່? ຮອດຫຼັກຮົ້ວລົງຫັ້ນເນາະ. ໂອ້ ໄດ້ຍາວພີ່ນ້ອງເອີຍເນາະ ໄດ້ຄວາມຍາວ. ອັນດິນນີ້ກໍມີໃບທີ່ດິນ ຕາດິນຫຍັງຮຽບຮ້ອຍບໍ່ ດິນນີ້ນະ? ດິນຕົວນີ້ ແມ່ນ. ຍັງພໍບໍ່ໄດ້. ໃບຕາດິນມີ ບໍ່ໄດ້ມີບໍ່? ບໍ່ມີ. ເອົາ ແຕ່ວ່າມັນ ອັນນັ້ນກໍເປັນດິນຂອງເຈົ້າເນາະ. ຖ້າວ່າເຮັດນີ້ກໍຕ້ອງເຮັດໃໝ່ບໍ່ນີ້ນະ? ອັນທາງພໍ່ນະຊິຂາຍອັນນີ້ເນາະ. ບາດນີ້ອັນຂາຍນີ້ໃນລາຄາເທົ່າໃດນີ້ນະພໍ່? ຫຼືວ່າຍັງບໍ່ທັນໄດ້ຖາມລູກເຕົ້າ? ຍັງຖາມລູກເຕົ້າກ່ອນ. ອໍ ປຶກສາລູກເຕົ້າກ່ອນບໍ່? ຢ້ານເຂົາຜິດກັນເທື່ອໜ້າ. ໂອ້ ມັນແນ່ນອນຢູ່ເດ້ເນາະ ອາຈຽງເນາະ. ແບ່ງກັນນະ ອັນນີ້ດິນຂອງວັນນີ້ເດີ ອັນນີ້ດິນຂອງເຈົ້າ. ເອົາຕົກລົງຈັກ. ເຈົ້າມີລູກນຳກັນຈັກຄົນຊະ? ລູກສອງຄົນ. ລູກສອງຄົນ. ໂອ້ ກໍບໍ່ຍາກດອກຊະເນາະ ໃຫ້ເຂົາເຈົ້າຄຸຍກັນ ແລ້ວກໍວ່າຊິຂາຍແບ່ງໃຫ້ທາງອາຈຽງ ແລ້ວກໍໃຫ້ເຄລຍກັນຮຽບຮ້ອຍ ກໍລາຄາເນາະ ທີ່ມາເບິ່ງວ່າຊິລາຄາເທົ່າໃດ. ຖ້າລາຄາສູງເຮົາສູ້ບໍ່ໄຫວ ເຮົາກໍຖອຍ ຖ້າວ່າໂອເຄ ພໍຟັງແລ້ວກໍຕ່າງຢາກຊ່ອຍລູກຫຼານກໍຂາຍເນາະ. ກະງາມພີ່ນ້ອງເອີຍ ທີ່ດິນພື້ນນີ້ກະ ທີ່ດິນຕິດໜ້າທາງເລີຍ ແລ້ວກະມັນສູງເນາະ. ໂອ້ ໂດຍ ອັນເຮືອນເຈົ້ານະຫຼັງໃຫຍ່ນີ້ບໍ່ພໍ່? ຫຼັງນີ້ບໍ່? ເຈົ້ານອນຢູ່ນີ້ບໍ່ ກັບລູກສອງຄົນບໍ່? ເອີ ນອນຢູ່ນີ້. ອໍ ແລ້ວລູກອີກຄົນໜຶ່ງເດ້ຊະ ເພິ່ນຢູ່ໃສຊະ? ລູກຄົນໜຶ່ງເພິ່ນຢູ່ເຮືອນ. ອໍ ເພິ່ນມີຄອບຄົວແລ້ວບໍ່? ມີຄອບຄົວ. ອໍ ແຕ່ວ່າເຮົາກໍຕ້ອງບອກໃຫ້ຮັບຮູ້ເບິດຫັ້ນແຫຼະເນາະ. ເອົາຈັ່ງຊີ້ຈັ່ງຊັ້ນ ກໍມີແຕ່ວ່າໃຫ້ເຈົ້າລອງຖາມກັບລູກເຕົ້າ ໃຫ້ເຄລຍໃຫ້ຢ່າງໂອເຄເນາະ. ແລ້ວເຈົ້າຈັ່ງມາແຈ້ງບອກເຮົາວ່າຂາຍລາຄາເທົ່າໃດ ແລ້ວກໍເຈົ້າມາຊີ້ຈຸດອີກລອບໜຶ່ງເນາະ. ສີ່ຈຸດລອບໜຶ່ງ ວ່າເທົ່າໃດພີ່ນ້ອງເອີຍ. ໂອ້ ຖາມໃຫ້ມັນຊັດເຈນຫັ້ນແລ້ວເນາະ. ໂດຍ ເອົາ ໂອເຄ ມາ ເອົາຈຽງມາພີ້ບາດນີ້ເຈົ້າ ມາທາງປະຕູພີ້ກໍໄດ້ ເອົາປະຕູມາຢືນພີ້ກ່ອນກໍໄດ້. ອັນຫຼັກດິນນີ້ຂອງໃຜສະພັງອັນນີ້ນະ? ຫຼັກດິນນີ້ ແນວຈອດຫຼັກ ຂອງທາງເຮືອນຫຼັງນັ້ນບໍ່? ໂດຍ ອັນ ຄືໄດ້ ຮະ? ຫຼັກປູນນີ້ໄດ້ຂອງທາງນັ້ນບໍ່ ພັງ? ທາງນັ້ນ ອໍ ເຂົາເຈົ້າວ່າເຂົາເຈົ້າພັງແດນໄວ້ເນາະ. ໂດຍ ກັ້ນໄວ້ ເຮັດກັນ. ໂດຍ ບັດນີ້ອັນກໍ່ເທົ່ານັ້ນໄດ້ສະ ປະຕູນີ້ແມ່ນຫຍັງຂອງເຈົ້າບໍ່ນັ້ນນະ? ຄືຜູ້ນີ້ ຮະ? ຜູ້ນີ້ ເຮືອນຜູ້ນີ້ບໍ່? ເອົ້າ ຜູ້ນີ້ ໂອ້ ດິນເຈົ້ານະຕັດໝ່ອງກົກກ້ວຍນ້ອຍຫັ້ນບໍ່? ແມ່ນບໍ່? ຈຽງຖາມລາວເບິ່ງຢູ່ຫັ້ນລະ ກາບຽດເບິ່ງມາຈອຄື ລືຄາແລະກະແຕະຕໍ່ຕອງຕະເນືອງ ແມ່ນບໍ່? ຄາກົກໄມ້ຫັ້ນບໍ່? ຄາກົກໄມ້ໄປ ພຸ້ນ ຄາກົກໄມ້ນະດຶງໄປອັນໝ່ອງເຮືອນພຸ້ນບໍ່? ໝ່ອງແຈຕົວນັ້ນ ແຈຫ້ອງນ້ຳ ເຂົາຈະເຮັດຫ້ອງນ້ຳ ຫາແຈນັ້ນ. ແຕ່ວ່າຫ້ອງນ້ຳນັ້ນຄືຫ້ອງເຂົາເຈົ້າຫັ້ນນະເນາະ. ຖາມເບິ່ງລາວເບິ່ງຫັ້ນແຫຼະ ອາຈຽງ ວ່າອະໄລບໍ່ເຂົ້າໃຈ ຖາມປຶກສາລາວ ເພາະວ່າເຂົ້າໃຈພາສາກໍໄດ້ ແລ້ວກໍອະທິບາຍໃຫ້ບໍ່ຊຽງ ແລ້ວພີ່ນ້ອງຟັງນຳຫັ້ນນະ. ໂດຍ ເຈົ້າຄິດວ່າແນວໃດສະ ທີ່ດິນຢູ່ນີ້ງາມຢູ່ບໍ່? ງາມ ຄັກຢູ່ບໍ່? ໂດຍ ອັນນີ້ໃຫ້ທາງອາຈຽງມາເບິ່ງກ່ອນ ອັນນີ້ພີ່ນ້ອງ ແລ້ວກໍຈັ່ງນ້ອງຫ້າງວ່າງແລ້ວຈັ່ງມາເບິ່ງນຳກັນອີກເທື່ອໜຶ່ງ. ໂດຍ ແຕ່ວ່າສຳລັບບໍ່ຊຽງນີ້ມາເຫັນນີ້ກໍສຸດແລ້ວ ມັນຕິດທາງເນາະ. ຕິດທາງ ແຕ່ວ່າຕິດທາງກໍເຮົາເຮັດໄດ້ແຕ່ຊ່ຳນີ້ ບໍ່ສາມາດເອົາໄປພຸ້ນ ເພາະວ່າມັນມີຫຼັກໄຟເດ້ ນີ້ຫຼັກໄຟນີ້. ໂດຍ ຝັງໄວ້ພຸ້ນຍັງເປັນດັດຂອງລັດເດ້ ເຄິ່ງນີ້ ເຄິ່ງໝ່ອງເຈົ້າຢືນຢູ່ນີ້ ປະຕູອັນນີ້ ເຫັນບໍ່ ຫຼັກໄຟນີ້ ເຄິ່ງໄປພຸ້ນດິນລັດເດ້. ມັນຄືຫຼັກ ບໍ່ໄດ້ແມ່ນວ່າຮອດພຸ້ນໃດ ໜຶ່ງກະໄຕແນວ ຖ້າວ່າເຈົ້າຂາຍໄດ້ກໍແຄ່ຢືນໄປນີ້ ໄປຮອດນີ້ກໍບໍ່ໄດ້ກວ້າງປານໃດໃດ. ເພາະວ່າເລື່ອງເພິ່ນນະ ມັນເປັນດິນຂອງອັນນີ້ເບິດເລີຍທາງ ວ່າເຮົາເບິ່ງຢູ່ໃສກໍແລ້ວແຕ່ ເຮົາເບິ່ງຫຼັກໄຟນີ້ກໍແມ່ນຈົບລະ ມັນເປັນຂອງທາງເບິດຫັ້ນນະ. ຊິວ່າກໍມີແຕ່ວ່າເຊິງຫຼັກນີ້ ແລ້ວກໍດຶງໄປຫັ້ນໝ່ອງ ອັນປະມານ 10 ແມັດເນາະ. ໂດຍ ຍາວກໍປະມານ 12 ກວ້າງ 9 ພີ່ນ້ອງ ຕາມບໍ່ຊຽງເບິ່ງນີ້ ປະມານ 12 ຄູນ 10 ປະມານນີ້ແຫຼະ. ໂດຍ ແຕ່ວ່າອັນນີ້ກໍມັນ ເຮົາເວົ້າອັນນີ້ຊື່ ແຕ່ວ່າກໍໜ້າທາງຂອງທາງອັນນີ້ແຫຼະ ຖ້າວ່າເຮົາຊື້ເນາະ. ມີໝ່ອງອື່ນອີກບໍ່ ພໍ່ຕູ້? ມີແຕ່ຊ່ຳນີ້ບໍ່? ບໍ່ມີ ມີແຕ່ຢູ່ນີ້ເນາະ. ເອົາຊະເນາະ ດຽວໃຫ້ທາງອັນເຈົ້ານັ້ນໄປປຶກສາກັບລູກເດີພໍ່ເດີ ດຽວມື້ອື່ນເຮົາຊິມາເອົາຄຳຕອບເນາະ ຫຼືວ່າອັນນັ້ນກໍເຈົ້າກໍໄປບອກທາງອາຈຽງກໍໄດ້ວ່າ ຂາຍເທົ່າໃດ ເທົ່ານັ້ນເທົ່ານີ້ ດຽວເຮົາຊິມາຖາມທາງອາຈຽງອີກເທື່ອໜຶ່ງເດີພໍ່ເດີ. ປຶກສາກັບລູກເບິ່ງເນາະ ປຶກສາເພື່ອຄວາມເຂົ້າໃຈກັນຫັ້ນແຫຼະເນາະ. ດຽວຂາຍມາແບບວ່າ ເອົ້າ ໃຜໃຫ້ຂາຍຜູ້ນັ້ນຜູ້ນີ້ຜິດກັນ ມັນບໍ່ໄດ້ໃດ. ອັນນີ້ກໍເຮົາຕ້ອງຖາມຕົວນີ້ອີກເທື່ອໜຶ່ງເນາະ. ອັນວ່າທາງພໍ່ນີ້ ອັນວ່າເປັນລຸງທາງໃດອັນນີ້ນະ? ທາງພໍ່ບໍ່? ທາງພໍ່. ອໍ ຄັນຊິເວົ້າກະ ອັນພໍ່ຕູ້ນີ້ເປັນພໍ່ຂອງທາງ ແມ່ນເປັນ ເປັນອ້າຍ ເປັນອ້າຍເນາະ. ໂດຍ ອ້າຍຂອງພໍ່ເພິ່ນນີ້. ໂອ້ ຊອນມາເນາະ. ໂດຍ ໂດຍ ຢູ່ນີ້ຊອຍນ້ອງ. ເອົາແຫຼະເນາະ ກະຢ່າຂາຍແພງເດີພໍ່ຕູ້ເດີ. ຂາຍໃຫ້ລູກໃຫ້ຫຼານ ຂາຍພໍນີ້ກໍເຈົ້າຢູ່ຫັ້ນແຫຼ້ວເນາະ. ທາງຊ່ອຍລູກຫຼານເນາະ ອະນາຄົດລູກຫຼານມາຢູ່ນີ້ ສາມໄດ້ຫາມີກັບລູກຫຼານກໍຈັ່ງບໍ່ປະບໍ່ຖິ້ມດອກ ຈະໄດ້ເບິ່ງນຳເນາະ. ອະນາຄົດລູກຫຼານໄດ້ຮັບໄດ້ດີຈັ່ງຊີ້ກັນ ຢູ່ບ້ານໃກ້ບ້ານຄຽງກັນ ມາຂໍຄວາມຊ່ວຍເຫຼືອຈັ່ງຊີ້ເນາະ ມັນກະເປັນໄປໄດ້. ຍ່າງໄປເລາະໄປພຸ້ນອີກກ່ອນເຮົາບັດນີ້. ໃສ່ ບໍ່ໄດ້ໃສ່ເກີບບໍ່ນະ? ໂອ້ຍເນາະ ເປັນເຮືອນໄຟເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ນີ້ບໍ່ ຫຼັກນີ້ບໍ່ ນີ້ບໍ່ ຫຼັກອັນນີ້ບໍ່? ເອົາ ສ່ຽວຂຶ້ນໄປພຸ້ນບໍ່? ໂດຍ. ໂອ້ ເອົ້າ ດິນບໍ່ໄດ້ຕົງບໍ່ນີ້ນະ? ຝັ່ງນີ້. ດິນສ່ຽວຂຶ້ນໄປນີ້ເນາະ ໂຄ້ງມາພີ້. ເອົາ ຫ້ອງນ້ຳມານີ້ບັດມັນຄືອັນນັ້ນແທ້ຊະນີ້ເນາະ. ຫ້ອງນ້ຳນີ້ບໍ່ໄດ້ເຮັດຕໍ່ອີກບໍ່ນີ້ນະ? ຈັກແຫຼະ. ບໍ່ ປະຕູຫ້ອງນ້ຳບໍ່ໄດ້ເຮັດຕໍ່ອີກບໍ່? ຫ້ອງນ້ຳ ເຂົາ ຫຼືຫ້ອງນ້ຳເຂົາ. ອັນນັ້ນກໍເປັນທີ່ດິນຂອງຊຸມລາວບໍ່? ຂອງເຂົາ ດິນເຂົາ. ເອົາ ສະ ດຽວຈັ່ງວ່າທາງພໍ່ຕູ້ລາວຊິແບ່ງຂາຍໃຫ້ແບບໃດເນາະ ຈັ່ງວ່າກັນ. ມາຢູ່ໂຊນຝັ່ງນີ້ກໍຊ່ຳຢູ່ຄົນລະກຸ່ມເລີຍເດ້ນີ້ເນາະ. ນີ້ຍ່າງຂຶ້ນໄປນີ້ເຮືອນນ້ອງແຊນີ້ພີ່ນ້ອງ. ໂດຍ. ດຽວແຊແລ້ວຂຶ້ນມານີ້ເຮືອນນ້ອງຮອນດ້ານີ້ ມີໃນຄອບຄົວຢູ່ນີ້ກໍ ດຽວຄອບຄົວທີ່ເຮົາຮູ້ຈັກກັນ. ໂອ້ ເນາະ ຕົກໃຈເບິດ ອັນຂຸດອັນນີ້ນຶກວ່າຝັງຫຍັງເນາະ ຂຸດເຜົາ ເອົາໂພນຂີ້ປວກ. ອໍ ປວກກໍໂພດໂພເນາະ ບັກໃຫຍ່. ກວ່າໂພນ ກວ່າຖັງຕົວນັ້ນອີກ. ບັດນີ້ຮຽບຮ້ອຍໄປແລ້ວບັດນີ້ເນາະ. ໄປຍຶດເຮືອນນີ້ນະ ປະມານນີ້ແຫຼະເນາະ. ເຮືອນກໍຊິໄດ້ຢູ່ພີ່ນ້ອງເອີຍ ໄດ້ຢູ່ດອກ ຍາວ. ນະ ມື້ນີ້ກໍເຮົາມາເບິ່ງທີ່ດິນທີ່ທາງນຳກັນ ສຳລັບຈຸດນີ້ ແລ້ວກໍໃຫ້ທາງພໍ່ຕູ້ລາວໄປຖາມທາງລູກເຕົ້າກ່ອນວ່າຊິຂາຍເທົ່າໃດ ແລ້ວຈັ່ງມາເອົາຄຳຕອບນຳກັນບາດນີ້. ເນາະ ໄປ ສະ ຕາມນັ້ນເດີ ສະ ພໍ່ຕູ້ເດີ. ໂດຍ ເອົາ ຢູ່ດີມີແຮງພໍ່ເດີ ດຽວອັນໄດ້ຄຳຕອບແລ້ວເຈົ້າໄປບອກທາງອາຈຽງເດີ. ໂດຍ ໄປ ຫັ້ນລະ ອາຈຽງເຮົາຍ່າງມາພີ້ກໍໄດ້ ອັນນີ້ນະ. ເປັນຈັ່ງໃດ ເຈົ້າຄິດວ່າອັນ ຖ້າມາຢູ່ນີ້ນີ້ຊິຢູ່ໄດ້ຢູ່ບໍ່? ຫຶ? ໂດຍ ຢູ່ໄດ້. ໄດ້ແລ້ວ ມັນເປັນທີ່ດິນເຮົາແລ້ວບັດນີ້ເນາະ. ໂດຍ ຄັນແບບຂໍຢູ່ຊື່ໆ ຫັ້ນບໍ່ກ້າຢູ່. ບໍ່ກ້າແລ້ວເນາະ. ໂດຍ ມັນເປັນທີ່ດິນຂອງເຮົາ ກໍສະບາຍເນາະ. ກໍລຸ້ນຕໍ່ໄປບາດນີ້ເນາະ ເລື່ອງລາຄາ ວ່າທາງພໍ່ຕູ້ລາວຊິແບ່ງຂາຍໃຫ້ທາງອາຈຽງນີ້ ທາງນ້ອງຫ້າງນີ້ຊິເທົ່າໃດພີ່ນ້ອງເອີຍ. ໂດຍ ເນາະ. ຕົ້ນຍາວ ແລະ ຕາມທີ່ເຮົາເຫັນຢູ່ນີ້ແຫຼະພີ່ນ້ອງ. ດິນກໍດິນງາມນີ້ ເອົາໄປນີ້ນີ້ ເປັນທາງຢາງເລີຍນີ້. ອະນາຄົດກໍຄັນວ່າເປີດຮ້ານຄ້າຮ້ານຂາຍເນາະ. ໂດຍ. ທາງລົດອອກລົດເຂົ້າມັນກໍສະດວກສະບາຍ ມັນຕິດທາງຢາງເນາະ. ໂດຍ. ໄປມາຫາສູ່ສະດວກສະບາຍ. ດຽວຈັ່ງວ່າຈັ່ງຄຸຍນຳກັນ ລໍຄຳຕອບຈາກທາງພໍ່ຕູ້. ເຈົ້າຖາມລາວຄັກໆເດີ ຄັນວ່າລາວມາບອກເດີ. ໂດຍ. ວ່າລາຄາເທົ່າໃດເທົ່ານັ້ນເທົ່ານີ້ ແລ້ວກໍຈັ່ງມາຊີ້ຈຸດ ມາເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ດຽວອ້າຍ ຫຼືວ່າທາງບໍ່ຊຽງນີ້ກໍຊິແຈ້ງທາງພໍ່ແມ່ພີ່ນ້ອງ FC ແລ້ວກໍທາງທີມງານ. ໂດຍ. ໃຫ້ຮັບຮູ້ນຳກັນເນາະ. ໂດຍ. ເນາະ ເສື້ອໂຕນີ້ຄົງຊິມັກແຮງເນາະ. ພີ່ນ້ອງເອີຍ ນີ້ນີ້ເນາະ. ບັດນີ້ອັນກະຕູບມັນກະເຈົ້າເຮັດເລີຍກໍໄດ້ຫຼານເດີ. ໂດຍ. ເຮັດແລ້ວກະພາກັນລົງໄປນອນຫັ້ນແຫຼະ ຢູ່ຫັ້ນກ່ອນກໍໄດ້ ເພື່ອຄວາມສະບາຍໃຈເນາະ. ໂດຍ. ແຍກກັນຢູ່ຫັ້ນກ່ອນ ສາມໄດ້ທີ່ດິນທີ່ທາງ. ໂດຍ. ເນາະ ສາມໄດ້ທີ່ດິນທີ່ທາງ ເອົາສັງກະສີ ແລ້ວກະປຸກກ່ອນກໍໄດ້. ໂດຍ. ຫຼືວ່າຕໍ່ຜ້າອ້ຳບໍ່ມີກໍດຽວອ້າຍຊິຊື້ຜ້າບັດມາອ້ອມໃຫ້ກ່ອນກໍໄດ້ເນາະ. ໂດຍ. ຈັ່ງໃດກໍຈັ່ງເບິ່ງນຳກັນ ຄ່ອຍເຮັດໄປຫັ້ນແຫຼະເດີ. ໂດຍ. ເນາະ ໄປຊະ ເຮົາບາດນີ້ແຍກຍ້າຍເດ້ບາດນີ້ເດີ. ໂດຍ. ມີແຕ່ວ່າ ເອົາ ມື້ນີ້ເຮົາກໍໄດ້ພູດໄດ້ຄຸຍນຳກັນ ເລື່ອງລາວກໍຖືວ່າ ໂອ້ ໂອເຄຫຼາຍຢ່າງຢູ່ເດ້ມື້ນີ້ເນາະ ໄດ້ຮັບຮູ້ນຳກັນ ເລື່ອງທີ່ວ່າທາງພໍ່ກັບແມ່ແດ່ ແລ້ວກໍທາງເລື່ອງທີ່ດິນເນາະ. ໂດຍ. ວ່າບໍ່ຊຽງກໍເປີດສົມທົບແລ້ວໃຫ້ ຕາມທີ່ພີ່ນ້ອງນີ້ມາ ແລ້ວກໍຈຸດນີ້ແຫຼະພີ່ນ້ອງ ມາເບິ່ງນຳກັນເລີຍ. ດຽວເຮົາຕິດຕາມເບິ່ງນຳກັນອີກວ່າເພິ່ນຊິຂາຍໃຫ້ເທົ່າໃດ. ໄປຊະ ໂອເຄ ໜູຫຼ້າ ເອົາ ສະບາຍດີເນາະ. ສະບາຍດີ. ໂອເຄ ໄປ ຫັ້ນແຫຼະເນາະ. ໂດຍ. ເຊົາຄັກແລ້ວບໍ່ໄຂ້ນະ? ໂດຍ ເຊົາແລ້ວ. ເຊົາໄຂ້ເລີຍບາດນີ້. ໂດຍ. ໂອ້ຍ ໄປໆ ຊະເນາະ. ເອົາ ຕາມນັ້ນແຫຼະພີ່ນ້ອງເນາະ ທີ່ດິນຈຸດນີ້ແຫຼະ ກະປະມານເສົານີ້ ໄປຫາຫຼັກນີ້ແຫຼະພີ່ນ້ອງ ຊິໄດ້ຢູ່ປະມານເກົ້າ ໄດ້ຢູ່ເກົ້າ ໂອ້ 9 ຄູນ 20 ພຸ້ນຈັກພີ່ນ້ອງ ຮອດທາງພີ່ເນາະ. ເອົາຄວາມຍາວພີ່ນ້ອງ ປູກເຮືອນກໍໄດ້ຢູ່ສາມ ຫຼືວ່າຫົກ ສອງ ສີ່ ຫົກ ເກົ້າຕົ້ນເນາະ ໄດ້ຢູ່. ເຮືອນນີ້ກໍປະມານສ່ຳເຮືອນນ້ອງປາເນາະ ຂະໜາດສ່ຳນັ້ນກໍໄດ້ຢູ່ພີ່ນ້ອງເນາະ. ໄປເນາະ ໄດ້ພູດໄດ້ຄຸຍນຳກັນແລ້ວກໍມີແຕ່ຕິດຕາມເບິ່ງລາຄາ ບາດນີ້ທາງພໍ່ຕູ້ລາວຊິແຈ້ງມາເທົ່າໃດເນາະ ໃຫ້ລາວເມືອຖາມທາງລູກເຕົ້າລາວກ່ອນພີ່ນ້ອງເອີຍເນາະ. ທີ່ດິນຜືນນີ້ກໍນີ້ແຫຼະພີ່ນ້ອງເອີຍເນາະ ລາຄາກໍຍັງບໍ່ຮັບຮູ້ ແຕ່ວ່າໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບໄປຊົມເບິ່ງນຳກັນ ລະຖ້າວ່າເຫັນດີເຫັນຊອບນຳກະນັ້ນພີ່ນ້ອງເນາະ ຖ້າວ່າບໍ່ເຫັນດີກະຕິເຕືອນໄດ້ເດີພີ່ນ້ອງເດີເນາະ. ນີ້ແຫຼະທີ່ດິນທາງອອກມານີ້ພີ່ນ້ອງ ທາງຢາງ ສະດວກສະບາຍເນາະ. ເອົາເນາະ ຈັ່ງໃດກໍວ່າຖ້າພີ່ນ້ອງບໍ່ເຫັນດີນຳ ຫຼືວ່າເຫັນດີນຳ ຈັ່ງໃດກໍຄອມເມັນບອກນຳກັນເດີພີ່ນ້ອງເດີເນາະ. ທາງເຮົາກໍຊິໄດ້ຫາໝ່ອງໃໝ່ ແລ້ວກໍວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ໄປເນາະ ຕອນນີ້ກໍຊິໄດ້ລ່ຳລາເພິ່ນໄປກ່ອນ ບາດນີ້ພີ່ນ້ອງ ຫາກິນເຂົ້າກິນນ້ຳກ່ອນ. ໂອ້ຍເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ. ຂອບມຸກຂອບໃຈພີ່ນ້ອງເຮົາເບິດສູ່ຜູ້ສູ່ຄົນເນາະ. ດີມີແຮງ ບາຍບາຍພີ່ນ້ອງເນາະ ສະບາຍດີ.